ໃຫ້ມີກໍໄດ້ດອກ ເອົາແຕ່ບໍ່ມີ ເປັນການຢູ່ນະ. ໂອ້ ຫາກໍປ່ອຍນ້ຳແລ້ວ. ມັນບໍ່ຄ່ອຍມີດອກ ດອກ. ບໍ່ຫຼາຍດອກ. ແຕ່ມັນຈະເກີນລະໄດ໋ ດັອກເຕີ. ອັນນີ້ຈັກໄປສັງອັນນີ້. ເບິ່ງເອົາ ທຸລຽນປີນີ້. ເບິ່ງສະພາບຕົ້ນ ຍັງເຫຼືອຊີກດຽວ. ໂອ້ຍ ແຕ່ດອກເຕັມຕົ້ນເດ້. ມີເວົ້າດອກ. ດຽວຊິພາໄປເບິ່ງຕົ້ນອື່ນ ມັນຊິມີບໍ່ດອກ. ອ້າວ ປ້າ ມັນໂພດບໍ່ເຫຼືອແລ້ວ ກະດັກກະດໍລະ ຈັກຊິເອົາລຸ້ນໃດ. ໂອ້ ດອກ ຍອມແລ້ວຂ້າພະເຈົ້າເສຍ. ດຽວໄປເບິ່ງຕົ້ນນັ້ນ ຕົ້ນນັ້ນກໍ ມັນຫາກະເອາະນະ. ໂອ້ ໂອ້ຍ ເວົ້າດອກປີນີ້ ມັນຈະເກີນລະນະ. ໂອ້ ຕົ້ນໃດຕົ້ນນັ້ນ. ຕົ້ນນີ້ຈັກຊິເອົາລຸ້ນໃດນີ້. ໄປແລ້ວ ປີນີ້ ເອີ ເພິ່ນວ່າຢາກໄດ້ 25 ຕັນ. ບໍ່ຮູ້ຊິໃຫ້ເພິ່ນເດີ ເບິ່ງເອົາ. ແຕ່ປີນີ້ທຸລຽນງາມຫຼາຍ ດອກມັນ ໃບກໍງາມ ໄມ່ເວົ້າເລີຍໃບປີ 25 ຕັນເພິ່ນວ່າໂຊນນີ້ ຊິຮູ້ຊິໄດ້ບໍ່. ແລ້ວ 25 ກໍຈັກ 10.20 ຕັນນີ້ກະໂອເຄແລ້ວ. ລູກນ້ອງບໍ່ເປັນເຮັດປານໃດ. ປານກະມີ ອອກມາໃໝ່ ພໍ່ອອກມາໃໝ່. ປະສົບການປະມານ 4 ປີນີ້ແຫຼະ 4 ປີ 5 ປີ ແຕ່ບໍ່ຄ່ອຍຮູ້ເລື່ອງປານໃດ. ແຕ່ກະໜ້າຈະລື່ນຢູ່ ຄົນເກົ່າເຂົາເຮັດມາເນາະ ເບິ່ງໃບກະຮູ້ ບໍ່ຕ້ອງບັນຍາຍຄວາມງາມຂອງໃບທຸລຽນປີນີ້ ຂະໜາດທຸລຽນນ້ຳຖ້ວມເດ້ນີ້. ຖ້ານ້ຳບໍ່ຖ້ວມມັນຊິສ່ຳໃດທຸລຽນ ມັນກະໄດ້ສ່ຳນີ້ແຫຼະເຖົ້າແກ່. ລູກນ້ອງກະ ໂອ້ ດອກເປັນດອກ ບໍ່ຢາກເວົ້າ. ອອກມາໃໝ່ກະມີໄດ໋ນີ້ ແຕ່ບໍ່ຄ່ອຍຫຼາຍ ແຕ່ກະເຕັມຕົ້ນ ປູກໃໝ່. ທຸລຽນນ້ຳຖ້ວມບໍ່ຄ່ອຍງາມ. ເບິ່ງສະ ແມ່ໃຫຍ່ສະ ສະພໍໄດ້ນ້ອຍໆເດ້. ມາປ່ອຍນ້ຳມື້ນີ້ ເບິ່ງຍາວໆໄປເລີຍ. ມັນບໍ່ຄ່ອຍມີດອກ ແຕ່ມັນຈະເກີນ.